ອ້າວ ສະບາຍດີພີ່ນ້ອງ, ມື້ນີ້ພົບກັນອີກແລ້ວກັບຊ່ອງທຳກິນຖິ່ນລາວ. ມື້ນີ້ເຮົາຊິມາຕ່ອຍກົ້ນໝາກຫອຍ ອ່ອມຫອຍ ພັນອ່ອມພີ່ນ້ອງ, ເຮົາຕ່ອຍກົ້ນໝາກຫອຍ. ສະບາຍດີພີ່ນ້ອງເບິດທຸກຜູ້ທຸກຄົນ, ມາ ມື້ນີ້ມາພົບພໍ້ກັບແມ່ນ້ອງຄອມຢູ່ຊ່ອງທຳກິນຢູ່ຖິ່ນລາວພີ່ນ້ອງ. ກຳລັງຊິຕ່ອຍກົ້ນຫອຍພີ່ນ້ອງເອີຍ, ອ່ອມຫອຍກິນມື້ແລງນີ້. ຕ່ອຍກົ້ນຫອຍກໍເອົາພ້າຕ່ອຍກໍຍາກໆ, ມີວິທີໃໝ່ບໍ່ພໍ່ຄອມ? ວິທີໃດທີ່ມັນສະດວກ? ມີ ແຊເຄັດລັບໃຫ້ພີ່ນ້ອງດູ. ມີວິທີໃໝ່ພີ່ນ້ອງເອີຍ, ງ່າຍກວ່າພ້າຕ່ອຍເອົາພີ່ນ້ອງ. ຄັນບາງທີເອົາພ້າພັນໄປພັນມາ ພັນມືເຈົ້າຂອງ ແຕກຊ້ຳນີ້ ບາດເຈັບອີກພ້ອມ ເສຍເວລາພີ່ນ້ອງ. ມີວິທີແບບໃໝ່ ໄວຂຶ້ນກວ່າເກົ່າຈັກໜ່ອຍ ຫາກປອດໄພອີກພ້ອມ. ຫຍັບອອກແມ່ຄອມ, ຂ້ອຍຊິໂຊສີມືໃຫ້ເບິ່ງມື້ນີ້. ໂອ້ ພັນສາມເທື່ອຍັງບໍ່ຂາດ ອັນລຸ. ເຂົ້າມາຊະພໍ່ຄອມ. ທີມເຮົາ ເຮົາຊິບໍ່ໄດ້ໃສ່ພ້າພີ່ນ້ອງ, ພ້າຖິ້ມໄປ. ເຮົາໃສ່ໂຕນີ້ພີ່ນ້ອງ, ຄຣີມຟອກສາຍໄຟພີ່ນ້ອງ. ແນວຄຣີມທາໜ້າ. ບໍ່ ເຮັດແນວໃດນະ? ມາແນວນີ້ພີ່ນ້ອງ, ໜີບ ແລ້ວກໍມາສຽບທີ່ກົ້ນ ມັນກໍໜີບປວະເລີຍພີ່ນ້ອງເອີຍ. ສະບາຍຫາຍຫ່ວງວ່າ ສະບາຍປອດໄພ. ໂອ້ ໄວກວ່າກັນເນາະ, ບາດດຽວ ບາດດຽວເລີຍ. ອ້າວ ບໍ່ຍາກໃສ່ຄຽງເລີຍພີ່ນ້ອງ. ໃສ່ຄຽງ ໃສ່ມືໜີບເອົາໂລດ. ສະບາຍຫາຍຫ່ວງ. ໂອ້ ເຄັດລັບໃໝ່ເດີພີ່ນ້ອງເດີ. ຖ້າວ່າຄລິບນີ້ມັນເປັນປະໂຫຍດ ກະຊ່ວຍກົດຊັບສະໄຄຣບ໌ ຊ່ວຍແຊແດ່ເດີພີ່ນ້ອງເດີ. ແມ່ນ້ອງຄອມເບົາໄປອີກວຽກພີ່ນ້ອງ. ໄວຂະໜາດ ນີ້ກັບບາດດຽວ ເອົາພ້າພັນນະ ສາມເທື່ອກໍຍັງບໍ່ລຸ. ເບິ່ງຄັກພີ່ນ້ອງ, ໜີບຂະໜາດນີ້ພີ່ນ້ອງ, ທົ່ວ ຮຽບຮ້ອຍ. ໜ່ວຍທີສອງມາ ໜ່ວຍທີສອງ ປົວະ ພີ່ນ້ອງເອີຍ ສຳບາຍ. ຮຽບຮ້ອຍພີ່ນ້ອງ, ໜີບກົ້ນໝາກຫອຍພີ່ນ້ອງ, ເຮົາບໍ່ໄດ້ຕ່ອຍ ເຮົາໜີບເອົາ ໄວກວ່າເອົາພ້າຕ່ອຍພີ່ນ້ອງ. ຄັນເອົາພ້າຕ່ອຍ ໂອ້ຍ ຈັກໜ່ອຍພ້າຕະເລີນໃສ່ມື ບໍ່ທັນກິນຕິ ບໍ່ທັນກິນເນາະ ຊິບາດເຈັບຍ້ອນ. ໃສ່ນ້ຳພີ່ນ້ອງ, ຕຽມຊິຕົ້ມແລ້ວບາດນີ້. ຕົ້ມຫອຍກ່ອນພີ່ນ້ອງ, ຕົ້ມແລ້ວກໍຈັ່ງຊິມາອັນນະ ປ່ຽນລົດເປັນແກງພີ່ນ້ອງເອີຍ. ຂໍອະນຸຍາດພີ່ນ້ອງ ຍັງມືດ ໄຕ້ໄຟຈັກບາດ. ຕອນນີ້ກໍເລີ່ມຢາກຄ່ຳແລ້ວພີ່ນ້ອງເອີຍ, ຄຶ້ມຟ້າຄຶ້ມຝົນມາຈັກໜ່ອຍ ຈັກຊິຕົກບໍ່ຕົກ. ຕອນນີ້ເຮົາກຳລັງຊິໃສ່ອັນນະ ເຄື່ອງແກ້ຄາວພີ່ນ້ອງເອີຍ. ມີໝາກຂາມ, ຫົວສີໄຄ, ໃບຜັກນາງເລີດ ແລ້ວກໍໃບຫຍັງ ໃບແປ້ງນົວ ແລ້ວກໍໃບນາງຕູກໍມີໃນນີ້. ບໍ່ທັນໄດ້ໃສ່ແປ້ງນົວກັບນາງຕູ ໃກ້ຊິປຸງຊະກ່ອນ. ແຕ່ຫຼັງເຂົາບອກແປ້ງນົວກັບນາງຕູນີ້ ໃສ່ຜັກອີເລີດເນາະ ໃຫ້ກິ່ນມັນເຂົ້າໄປໃນໂຕຫອຍ ມັນກໍບໍ່ຄາວ ມັນຖືກກິ່ນຫອມຜັກອີເລີດກັບຫົວສີໄຄ. ຫຼັງຈາກທີ່ໝໍ້ພົດແລ້ວພີ່ນ້ອງເອີຍ, ເຮົາຄືໄດ້ເລີ່ມເອົາ ທະຍອຍເອົາເຄື່ອງປຸງລົງພີ່ນ້ອງ. ເຄື່ອງປຸງເຮົາໂຕຕຳອິດຕຳອໍແມ່ນປາແດກພີ່ນ້ອງເອີຍ. ບໍ່ ອັນມັນບໍ່ເຄັມແລ້ວມັນປຸງເນາະ ອັນໃດເຮົາໃສ່ອັນປາແດກລົງໄປແລ້ວມັນຢາປຸງທັນທີ. ໂອ້ຍ ຫຼັງຈາກທີ່ເຮົາເອົາປາແດກລົງຮຽບຮ້ອຍພີ່ນ້ອງ, ເຮົາຊິເລີ່ມລົງເອົານະ ເອົາເຂົ້າເບືອລົງ. ຟັງຊື່ກໍເປັນຕາຢ້ານເດ້ພີ່ນ້ອງ ເຂົ້າເບືອ. ບໍ່ຢ້ານດອກ ບໍ່ໄດ້ແມ່ນເບືອ. ຫາກບໍ່ໄດ້ເບືອເລີຍພີ່ນ້ອງເອີຍ, ຈັກເຂົາເຈົ້າພາເອີ້ນ. ຖືກກິ່ນຫອມຜັກອີເລີດພີ່ນ້ອງເອີຍ ຫ່ວຍໆ. ໂອ້ຍ ຢາກຊີມນີ້ກ່ອນ ໄຕ້ໄຟຈັກບາດກ່ອນພີ່ນ້ອງ. ວາບ ນ່າ ແຈ້ງຂວັງຂຶ້ນມາທັນທີພີ່ນ້ອງ. ເພາະວ່າຕອນນີ້ກໍເລີ່ມຊິຄ່ຳໆແລ້ວພີ່ນ້ອງ. ໂຄລົນ ບໍ່ແມ່ນໂຄລົນ ຄົນ ຄົນຕະຫຼອດ ເພາະວ່າຢ້ານອັນ ຢ້ານເຂົ້າເບືອຕິດກົ້ນໝໍ້ພີ່ນ້ອງເອີຍ. ເຂົ້າເບືອຕິດກົ້ນໝໍ້ ແລ້ວໄຟຊິໄໝ້ ໄໝ້ກົ້ນໝໍ້ທັງລຸ່ມພີ່ນ້ອງ. ມັນບໍ່ໄດ້ໄໝ້ທາງນອກພີ່ນ້ອງ ມັນຊິໄໝ້ທາງໃນ ຄັນເຮົາບໍ່ຄົນ ມັນຊິໄໝ້ເຂົ້າເບືອ. ຫອຍກໍເລີ່ມສຸກແລ້ວພີ່ນ້ອງເອີຍ ເຮົາຊິໄດ້ເພີ່ມຜັກລົງພີ່ນ້ອງ ຜັກກໍຜັກແປ້ງນົວ ຜັກແປ້ງນົວ ແລ້ວກໍຜັກນາງຕູເນາະ ຢູ່ໃນຫັ້ນ ເພິ່ນຊິເອົາມາລົງພ້ອມກັນ ເພາະວ່າຫອຍເຮົາກໍສຸກແລ້ວ ເຮົາໄດ້ປຸງ ໃກ້ຊິໄດ້ປຸງແລ້ວພີ່ນ້ອງ ຍັງແຕ່ທັນໄດ້ປຸງອັນນະ ລົດຊາດ ລົດຊາດອັນແຊບນົວພີ່ນ້ອງເອີຍ ແຊບນົວພີ່ນ້ອງ. ດຽວທາງອັນພະແນກແມ່ຄົວເຮົາຊິປຸງລົດ ລົດຊາດ ເພີ່ມລົດຊາດໃຫ້ອາຫານ ໃຫ້ອ່ອມຫອຍ ດ້ວຍ ໂດຍເພິ່ນຊິໃສ່ອັນນະ ນີ້ແຫຼະ ອັນທີ່ພາກັນກິນທົ່ວບ້ານທົ່ວເມືອງພີ່ນ້ອງ ທົ່ວປະເທດກິນອັນນີ້ພີ່ນ້ອງເອີຍ. ບໍ່ແມ່ນຫຍັງດອກ ອູມາມິ ຫຼືວ່າຄາວແຕ່ສະໄໝແຕ່ກີ້ເຂົາເອີ້ນອີ່ຫຍັງເກາະ ອາຍິໂນໂມໂຕະ ເພິ່ນວ່າ. ສະໄໝນີ້ກໍຍັງອີກ ອາຍິໂນໂມໂຕະ. ສະໄໝນີ້ເພິ່ນເລີ່ມມີອູມາມິເຂົ້າມາປົນນຳ ແຕ່ກີ້ມີແຕ່ອາຍິໂນໂມໂຕະ. ຊື້ຂອງຍີ່ປຸ່ນມາຈັກໜ່ອຍ. ສຸກແລ້ວພີ່ນ້ອງ ສຸກໄດ້ທີ່ແລ້ວ ເຮົາຊິໄດ້ປຸງອ່ອມຫອຍພີ່ນ້ອງ. ແລ້ວໄປແລ້ວເມນູໜຶ່ງໃນມື້ນີ້ ຕຽມຕໍ່ເມນູສອງພີ່ນ້ອງເອີຍ. ຫຼັງຈາກເຮົາອ່ອມຫອຍແລ້ວໆ ພີ່ນ້ອງເອີຍ ບັດນີ້ເຮົາມາຕໍ່ເມນູທີສອງ. ອັນນີ້ກໍບໍ່ແມ່ນຫຍັງພີ່ນ້ອງ ເຫັດໄຂ່ພີ່ນ້ອງ. ອັນນີ້ເຮົາຊິປ່ນເຫັດໄຂ່ບັດນີ້ພີ່ນ້ອງເອີຍ ມາເບິ່ງນຳກັນ. ເຫັດໄຂ່ເຮົາກໍປີ້ງແລ້ວ ປີ້ງເອົາພີ່ນ້ອງ. ຕອນນີ້ກໍແມ່ຄອມກຳລັງຊິເລີ່ມເພີ່ມລົດ ເພີ່ມລົດຊາດເນາະ ເພິ່ນໃສ່ແປ້ງນົວລົງກ່ອນ. ອັນທຳມະດາກໍຊິໃສ່ໝາກພິກຂົ້ວນຳພີ່ນ້ອງ. ໃສ່ບໍ່ໝາກພິກມື້ນີ້? ບໍ່ ບໍ່ໃສ່ເນາະ ເພື່ອນ້ອງຄອມຊິກິນນຳ ເພື່ອເຖົ້າຄອມເພິ່ນຢາກນຳ. ແລ້ວກໍໃສ່ແປ້ງນົວ ແລ້ວກໍຊິໃສ່ ໂອ້ ເກືອຍັງຢູ່ໃນ ດຽວໃສ່ເກືອກ່ອນ. ອິຢາ ບັດນີ້ເຮົາຊິໄດ້ໃສ່ເກືອພີ່ນ້ອງ ເກືອກໍເກືອກາໄຊພີ່ນ້ອງ ເກືອແກ້ງກອກເຮົານີ້ລະພີ່ນ້ອງເອີຍ. ແກ້ງກອກເມືອງຈຳພອນເຮົາມີໂຮງງານຜະລິດເກືອ ເກືອກາໄຊເນາະ. ຕອນນີ້ແມ່ເຖົ້າຄອມກຳລັງຊິປົ່ນເຫັດໄຂ່ພີ່ນ້ອງ. ອັນນີ້ກໍແມ່ນວິທີປົ່ນພີ່ນ້ອງ ປົ່ນກໍຄືຕຳມັນລະອຽດ ຕຳມັນມຸ່ນ. ລ້າງມືມາກິນເຂົ້ານຳກັນເດີພໍ່ແມ່ພີ່ນ້ອງ. ຢູ່ທີ່ຊ່ອງນ້ອງຄອມເດ້ ກິນເຂົ້ານີ້. ບັດກິນເຂົ້ານີ້ຊິໄປຊ່ອງນ້ອງຄອມພີ່ນ້ອງເອີຍ. ສ່ວນເຮັດກິນນີ້ຊ່ອງທຳກິນຢູ່ຖິ່ນລາວ. ການປຸງລົດຊາດເຮົາຊິໃສ່ແຕ່ເກືອກັບແປ້ງນົວນີ້ບໍ່? ບໍ່ ຊິໃສ່ປາແດກຕື່ມ. ໃສ່ປາແດກຕື່ມບໍ່? ເອົາ ໃສ່ ໃສ່ໜ້ອຍໜຶ່ງ ໃສ່ບໍ່ຫຼາຍ ແລ້ວກໍຍົວະ ຕຳພີ່ນ້ອງ. ຄັນຍົວະຄືວ່າມ່ວນໂພດ. ທຳມະດາກໍໃສ່ ປົກກະຕິກໍຊິໃສ່ໝາກພິກນຳແຫຼະພີ່ນ້ອງ ແຕ່ວ່າເຮັດເພື່ອນ້ອງຄອມ ເພິ່ນກິນນຳ ຄັນເພິ່ນຍັງກິນເຜັດບໍ່ໄດ້. ວ້າ ເຫ່ຍເບິດແລ້ວ. ອ້າວ ເຫ່ຍບໍ່? ແຕກກະຈາຍ ເສຍດາຍເດ້ພີ່ນ້ອງເອີຍ ຫອມກຸ້ມໆ. ເຫັດໄຂ່ນີ້ບໍ່ໄດ້ຫາເອງພີ່ນ້ອງ ໄປເລາະຕະຫຼາດມື້ນີ້ ປ້າເພິ່ນຊື້ມາ. ປົ່ນຮຽບຮ້ອຍພີ່ນ້ອງ ຕອນນີ້ກຳລັງຊິໄດ້ຕັກລົງໃສ່ຈານພີ່ນ້ອງເອີຍ. ມື້ນີ້ກໍຟ້າດັງມືຮ່ຳມືຮ່ຳພີ່ນ້ອງ. ເປັນຈັ່ງໃດລະ ມື້ແລງລຸ້ນນຳກັນພີ່ນ້ອງ ຊິຕົກຫຼືບໍ່ຕົກ. ທາງມື້ນີ້ຕົກແລ້ວຢູ່ທາງຕະຫຼາດດົງ. ຄັນບໍ່ຕົກນີ້ເສັດເບິດກ້າເລີຍພີ່ນ້ອງເອີຍ. ຍ່າງ ໃຜຖືໄຟກາຍ ໃຜສູບຢາກາຍທົ່ງນາກໍຢ້ານໄຟໄໝ້ຕາກ້າຢູ່ ຄັນບໍ່ຕົກນີ້. ເພາະ ະວ່າກ້າກໍແດງຂອບເບິດແລ້ວ. ໄປຕັກອ່ອມຫອຍພີ່ນ້ອງ ບັດນີ້ຈັດສັນໃສ່ຜ້າໂຕກ. ອ້າວ ມາເດີພີ່ນ້ອງເດີ ມາກິນເຂົ້ານຳກັນ. ໃຜຢາກຈູບກົ້ນຫອຍ ກົ້ນຫອຍປົນໄຂ່. ມາກິນເຂົ້ານຳກັນ ຫາກໄປກິນຢູ່ພຸ້ນພີ່ນ້ອງເອີຍ ກິນຢູ່ຊ່ອງນ້ອງຄອມພີ່ນ້ອງເອີຍ. ຊ່ອງທຳກິນກໍຄືຊິມາເບິດຢູ່ບ່ອນແຕ່ງພາເຂົ້າເດີພີ່ນ້ອງ. ໃຜຢາກເບິ່ງອັນນ່າ ພາກັນກິນເຂົ້າແລງອ່ອມຫອຍປົນໄຂ່ ກໍໄປຕິດພຸ້ນແຫຼະ ໄປເບິ່ງຊ່ອງຄອມมี่ເນາະ ຊ່ອງທ້າວຄອມ ບໍ່ແມ່ນຄອມมี่. ວິດີໂອເຮົາມາຮອດນີ້ກະຊິໄດ້ຂໍຈົບລົງແຕ່ພຽງເທົ່ານີ້ພີ່ນ້ອງ. ສຳລັບມື້ນີ້ກະສະບາຍດີ. ຍັງ. ອ້າວ ສະບາຍດີແລ້ວ ຕອນນັ້ນພີ່ນ້ອງ ຍັງບໍ່ສຸດ ຍັງລືມ ຍັງຂາດເມນູໜຶ່ງ. ເມນູນີ້ຄືແມ່ນອັນນ່າ ດັກແດ້ພີ່ນ້ອງ ມາແຕ່ຕະຫຼາດດົງພຸ້ນລະ. ອ້າວ ສ່ຳນີ້ພີ່ນ້ອງເອີຍ ສະບາຍດີເທື່ອທີສອງ. ສຳລັບມື້ນີ້ກໍສະບາຍດີ.